ພີ່ນ້ອງເນາະ. ວ້າ ສະໜຸກ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າປ່າໄປຫາເອົາໄມ້ປີກ ຫຼືວ່າໄມ້ເສດທີ່ເຂົາເຈົ້າເລື່ອຍນີ້ແຫຼະນີ້, ບ່ອນເຂົາເຈົ້າເລື່ອຍໄມ້ນະ. ກໍຄືເຮົາຊິເອົາໄມ້ປີກອັນນີ້ມາເຮັດຄອກໄກ່ ຫຼືວ່າລົກໄກ່ຂອງເຮົາເນາະ. ມື້ນີ້ນີ້ເຮົາຈະບໍ່ໄດ້ເຂົ້າໄປແບກໄມ້ຄຸງທີ່ເຮົາສັບມື້ວານນີ້ແຫຼະ. ເມຍວ່າຢ້ານຄົນໃນໝູ່ບ້ານເຂົາເຈົ້າໄປເອົາເບິດ ເພາະວ່າຊ່ວງນີ້ເຂົາເຈົ້າກໍເຮັດຄອກເປັດຄອກໄກ່, ກໍເລີຍເຮົາກໍພາໄປເບິ່ງໄມ້ເສດນີ້ແຫຼະ ບ່ອນເຂົາເຈົ້າເລື່ອຍໄມ້ນີ້. ໄມ້ປີກແບບນີ້ແຫຼະ ຕົວແຄບມັນເສດ ເຮົາກໍແບກເອົາເມືອບ້ານເນາະ ມາເຮັດຄອກໄກ່ເນາະ. ແຕ່ວ່າມື້ນີ້ກະເບິ່ງບັນຍາກາດນີ້ ບາງທີຝົນຊິຕົກ ເພາະວ່າໄດ້ຍິນຟ້າຮ້ອງ. ມື້ວານແຫຼະເລີ່ມຕົກຝົນ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວເລີຍ. ນີ້ ໄມ້ປີກ ຫຼືວ່າໄມ້ເສດນີ້ແຫຼະ ເຮົາຈະເອົາມາລ້ອມຮົ້ວອີ່ຫຍັງ ແລ້ວເຮົາຊິລາກລົງຢູ່ລຸ່ມຫັ້ນ ເພາະວ່າຢູ່ລຸ່ມຫັ້ນມີທາງເນາະ ມີທາງຖະໜົນຢູ່ລຸ່ມຫັ້ນ. ພຸ້ນ ແຕ່ເທິງກໍມີເນາະ ເສດໄມ້ເຮົາກໍລາກລົງເລີຍເນາະ. ຕົວໃດແບບເຮົາລາກໄດ້ ມັນບາງໆ ເຮົາກໍເອົາ, ຕົວມັນໜາມັນໜັກເຮົາກໍບໍ່ເອົາ. ຕົວໃດຕົວເຮົາແບກໄດ້. ນີ້ເຮົາຈະລາກລົງເລີຍ ໄມ້ເສດ ເຮົາຕ້ອງຮີບພີ່ນ້ອງ, ບາງທີຢ້ານຝົນຊິຕົກຈັກໜ້ອຍ ເພາະວ່າໄດ້ຍິນສຽງຟ້າຮ້ອງບຶ້ມໆ ເມື່ອກີ້. ເຫວຂະໜາດອັນນີ້ ຊັນຂະໜາດພີ່ນ້ອງ ນີ້ລົງລຸ່ມພີ່ນ້ອງ. ເຮົາລາກໄມ້ນີ້ມັນລົງງ່າຍພີ່ນ້ອງ. ບໍ່ໄດ້ແບບມັນບໍ່ງາມແບບນີ້ ເຮົາກໍຖາກອອກ. ໄມ້ຍັງດິບນີ້ມັນໜັກພີ່ນ້ອງເນາະ ເພາະໄມ້ເຂົາເລື່ອຍໃໝ່ໆນີ້. ຕອນນີ້ເຮົາກະມາຮອດທາງ ຮອດທາງແລ້ວ ເຮົາລາກໄມ້ຂອງເຮົາລົງນີ້ ພຸ້ນພີ່ນ້ອງ ແຕ່ເທິງພຸ້ນ ສຽງຈັກສະຕິນ ຄົນເລື່ອຍໄມ້ເນາະ. ອັນນີ້ເຮົາລາກລົງ ແລ້ວເຮົາກະໂຍນລົງທາງເລີຍພີ່ນ້ອງເນາະ. ຈະປ່ອຍລົງເລີຍ ແຕ່ວ່າທີໜຶ່ງເຮົາກໍປ່ອຍລົງໄປແລ້ວ. ຕອນນີ້ກະລຽບຮ້ອຍເນາະ ເຮົາລາກລົງ ໂຍນລົງໄມ້ແຕ່ເທິງພຸ້ນເນາະ. ແຕ່ເຮົາຈະແບກຈາກນີ້ອີກເນາະ ອັນນີ້ເຄິ່ງໜຶ່ງອີກ ເມຍແບກກ່ອນ ເຮົາໄປໄວ້ພຸ້ນຢູ່ເທິງເນາະ ບ່ອນກວ້າງໆ ຢ້ານລົດຈົກເພິ່ນຊິເຄຍຖິ້ມ ເພາະວ່າເຂົາຍັງເຮັດທາງນີ້ ທາງກຳລັງບຸກເບີກໃໝ່ພີ່ນ້ອງເນາະ. ນີ້ ເຮົາຕ້ອງເອົາໄປໄວ້ ໄປກອງບ່ອນຫັ້ນເນາະ ບ່ອນກວ້າງຫັ້ນເນາະ. ອັນນີ້ເຮົາຊິແບກເລີຍ. ຕອນນີ້ກະລຽບຮ້ອຍເນາະ ເຮົາແບກມາໄວ້ຢູ່ນີ້ແຫຼະນີ້. ບ່ອນນີ້ກະທາງຈະກວ້າງ ບາງທີນີ້ລົດກະໄປສະດວກບ່ອນຫັ້ນເນາະ ແລ້ວເອົາມາກອງຢູ່ແຄມທາງນີ້. ຕອນນີ້ກະເຮົາກອງແບບນີ້ລຽບຮ້ອຍນີ້ ມື້ໃດມີໂອກາດເຮົາກະລົງໄປແບກເນາະ. ແຕ່ວ່າສຳລັບມື້ນີ້ນີ້ແມ່ນເຮົາຈະແບກເອົາເມືອຄົນລະແຜ່ນ ແຜ່ນໂຕນ້ອຍໆນີ້ແຫຼະ ແຜ່ນໂຕໃຫຍ່ນີ້ມັນໜັກພີ່ນ້ອງ. ນີ້ໆ ແຜ່ນໂຕນີ້ແຫຼະ ໂຕນີ້ເອົາໄວ້ໃຫ້ມັນແຫ້ງນຳ ມື້ໃດມີໂອກາດເຮົາລົງມາແບກ. ເຮົາຊິແບກເມືອຄົນລະແຜ່ນເນາະ ມື້ໃດມີໂອກາດ ມື້ໜ້າມື້ເນີເອົາມາແບກໃໝ່ ເພາະວ່າໄມ້ມັນດິບເນາະ ມັນຍັງດິບນີ້ໜັກເນາະ. ຕອນນີ້ເຮົາກະແບກເອົາເມືອເລີຍນີ້ ເມຍຈະແບກໄມ້ເສັ້ນ ເອົາແບກສ່ຳໃດເຮົາແບກໄດ້ແຫຼະ ເພາະວ່າໄມ້ມັນຍັງດິບນີ້ໜັກ. ສອງຖ້ຽວເຮົາແບກນີ້ ເຮົາກັບເມຍ ຖ້ຽວລະແຜ່ນ ຖ້ຽວລະລຳພີ່ນ້ອງ. ຮຽບຮ້ອຍ ແອມຄາຕົງນີ້. ເຮົາແອມເບິ່ງນີ້ກະສຳເລັດເນາະ. ໄມ້ພຸງນີ້ເຫຼືອສາມແຜ່ນນີ້ ເອົາໄວ້ອີກ ມື້ໜ້າອີກ ມື້ອື່ນມື້ຮືອີກເນາະ ພີ່ນ້ອງເນາະ. ເພາະວ່າໄມ້ພຸງຂອງເຮົານີ້ ເຮົາແອມນີ້ເບິດກ່ອນແຫຼະ ເພາະວ່ານີ້ມີແຕ່ໂຕເຮົາແບກມື້ວານເຮົາໃສ່. ໄມ້ປີກນີ້ເຮົາຈະບໍ່ໄດ້ແອມທາງນີ້ ເຮົາແອມຫາຂອບດິນເນາະ ເພື່ອບໍ່ໃຫ້ມັນເປື່ອຍ. ຖ້າວ່າໄມ້ພຸງອັນນີ້ເຮົາແອມມັນເປື່ອຍ ບັດນີ້ເຮົາຊິໃສ່ຮາວອີກນີ້ ໃສ່ຮາວຕໍ່ອີກຕົວນີ້ໃຫ້ມັນຖີ່ ເພາະວ່າທາງນັ້ນນີ້ເຮົາວ່າຊິສານອີກ ສານເປັນອັນນັ້ນ ຮູເນາະ. ທາງນີ້ເຮົາຊິປູ ບ່ອນນີ້ແມ່ນບ່ອນເຮົາເກືອ ທາງນັ້ນເຮົາສານແບບເປັນຮູນ້ອຍໆ ເພື່ອເວລາມັນຂີ້ມັນຫຍັງມັນກະລົງເລີຍເນາະ. ກະເລີຍເຮົາເສີມອີກ ຮາວມັນ ໃຫ້ມັນຖີ່ອີກ. ຕອນນີ້ເຮົາກະຕອກລຽບຮ້ອຍຮາວນີ້ ອັນນີ້ກະຖີ່ແລ້ວເນາະ. ມີແຕ່ມື້ອື່ນ ຖ້າມີໂອກາດກະຊິໄປເອົາໄມ້ແອມນີ້ແຫຼະ ໄມ້ແອມທາງນັ້ນເນາະ. ດຽວນີ້ເບິດກ່ອນແລ້ວ ເຫຼືອສາມແຜ່ນ. ບັດນີ້ເຮົາຊິພັກທ່ຽງພີ່ນ້ອງ ພັກຜ່ອນ. ນີ້ແຫຼະປາທີ່ເຮົາເອົາມາແກງເນາະພີ່ນ້ອງ. ປາໂຕນີ້ແຫຼະເອົາມາແກງ. ອັນນີ້ແມ່ນປາທຳມະຊາດນີ້ ໂຕນີ້ນີ້ປາທຳມະຊາດ. ໂຕນີ້ແມ່ນປາເຮົາຊື້ຈາກຫວຽດນີ້ ປາໂຕນີ້. ຊອຍມະເຂືອ ມະເຂືອຍາວນີ້ເນາະ. ເຮົາຈະເອົາກະດູກກາງມັນອອກພີ່ນ້ອງເນາະ. ນ້ຳກະຟົດ ໃສ່ພິກ ກະທຽມເນາະ ໝາກແຄນ ແລ້ວກະໃສ່ຫົວສີໄຄ. ໃສ່ຜົງນົວ ໃສ່ເກືອ ແລ້ວກໍໃສ່ປາຂອງເຮົາ. ແລ້ວກໍໃສ່ປາແດກອີກພີ່ນ້ອງເນາະ. ໃສ່ປາແດກໃຫ້ມັນນົວ. ນີ້ແຫຼະ ໜັງໝູພີ່ນ້ອງເນາະ ເອົາໜັງໝູມາປີ້ງ ແລ້ວຈຶ່ງຕຳໝາກແຕງ ເພາະວ່າໝາກແຕງເມຍໄດ້ແລ້ວ ໄປຫາຊື້ເມື່ອກີ້ນີ້. ແລ້ວໃສ່ເກືອ ແກງອັນນີ້ສຸກຈຶ່ງປີ້ງໂຕນີ້ ແລ້ວກໍຕຳໝາກແຕງ. ບໍ່ໄດ້ເຮົາຊິໃສ່ເລີຍນີ້ ແກງປານີ້ເຮົາໃສ່ແຕ່ໝາກເຂືອ ຜັກແນວອື່ນນີ້ບໍ່ມີເນາະ. ສຸດທ້າຍນີ້ໃສ່ຫອມບົ່ວ ແລ້ວກໍໃສ່ໝາກເລັ່ນພີ່ນ້ອງ ສຳລັບແກງຂອງເຮົາ. ສຸກລຽບຮ້ອຍແລ້ວພີ່ນ້ອງເນາະ ແກງປາໃສ່ໝາກເຂືອພີ່ນ້ອງເນາະ. ນີ້ ບັດນີ້ເຮົາກະຊິປີ້ງໜັງໝູຂອງເຮົາ. ເຕັມຖ້ວຍເລີຍພີ່ນ້ອງເນາະ. ໃສ່ນ້ຳອີກບາດນີ້. ໄດ້ແລ້ວສ່ຳນີ້ນະ ແກງປາໃສ່ໝາກເຂືອພີ່ນ້ອງເນາະ. ບາດນີ້ເຮົາຊິຫັກໝາກແຕງພີ່ນ້ອງເນາະ. ນີ້ເມຍຕຳພິກກະທຽມກໍຮຽບຮ້ອຍ ບາດນີ້ເຮົາຈະໃສ່ໝາກແຕງຂອງເຮົາເລີຍ. ສຸກຮຽບຮ້ອຍ ໜັງໝູ. ເຫຼືອໜ້ອຍໜຶ່ງໜັງໝູນະ. ໜັງໝູພີ່ນ້ອງ. ເອົາ ໃສ່ປາແດກບາດນີ້ ເພີ່ມສີສັນ ເພີ່ມຄວາມເຂັ້ມຂຸ້ນພີ່ນ້ອງເນາະ. ໃສ່ປາແດກສຳເລັດຮູບ. ໄດ້ແລ້ວ. ໃສ່ໝາກເລັ່ນບາດນີ້ ແລ້ວຈຶ່ງຕຳໂຄເລໂຄເລ. ພໍດີເຕັມໃສ່ຖ້ວຍນ້ອຍເລີຍ ຕຳຂອງເຮົາ. ໜັງໝູພີ່ນ້ອງເນາະ ປີ້ງໜັງໝູ ຕຳບັກແຕງ ຜັກທີ່ເຮົາແກມກໍມີຜັກບົ້ງພີ່ນ້ອງເນາະ ແລ້ວກະແກງປາ ແກງປາໃສ່ມະເຂືອ ແລ້ວກະນີ້ແມ່ນອາຫານທີ່ແມ່ເຮັດ ທອດໄຂ່ໃສ່ມະລະນີ້ ແລ້ວກະແຈ່ວປາພີ່ນ້ອງ. ອາຫານມື້ນີ້ເຕັມທີ່ເລີຍພີ່ນ້ອງເນາະ ຫຼາຍເມນູ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາໆ ມາກິນເຂົ້າທ່ຽງນຳກັນ. ກິນ ໄປລະ ເຮົາຈະສ້ອມ ຢາ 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 ເນາະ ໂອ້ຍ ໄປລະ ຢາ. ອາກາດຮ້ອນໆ ແບບນີ້ນີ້ ເມນູແບບນີ້ເຂົ້າກັນແລ້ວ. ເອົາຄົນລະຫຍັງ ລະຫຍັງ. ວ້າ ສະໜຸກ. ຢູ່ເຕົ້າ ອີດອກ ອີດອກ ເດັກ ເດັກ ເດັກ. ທອດໄຂ່ໃສ່ມະລະພີ່ນ້ອງ. ປົ່ນຊີ້ນແຫ້ງວັນນີ້ເນາະ. ແກງຜັກ ຜັກບົ້ງ.